ຄິດແລ້ວວ່າລົງນີ້ ເອິກມັນຖູພຸ້ນນະ. ໜຶ່ງ ໂອ້ ຂາອອກກໍລຳບາກເນາະ ຍາກທີ່ກໍຈ່ອຍລົງພີ້. ອໍ ເບິ່ງຕົວນ້ອຍພຸ້ນນະ ໂອ້ ໂຢ ໂຢ ບໍ່ຕ້ອງອອກມາ ບໍ່ຕ້ອງອອກມາ ຢູ່ໃນຫັ້ນແຫຼະ. ໂອ້ຍ ລູກສາວແຫຼະ ນັ່ງເບິ່ງກ່ອນ. ມາເບິ່ງທາງພີ້ດູ ກຳລັງເທ ໂອ້ ຊິແກງມັນບໍ່ນີ້? ໂອ້ ໜຶ້ງເຂົ້າ. ໂອ້ ບັນຍາກາດເບິ່ງໂຕນົກພີ່ນ້ອງເອີຍ ໂຕຄວາຍກຳລັງຊອກກິນຫຍ້າເນາະ ໃນຊ່ວງລະດູເຮັດນາ. ມື້ນີ້ທີມງານເຮົາກະໄດ້ມີໂອກາດເດີນທາງມາບ້ານທາດ. ອັນນີ້ຄືບ້ານທາດ ແຕ່ວ່າຢູ່ໃນຄຸ້ມນີ້ນີ້ ເພິ່ນຈະເອີ້ນວ່າຄຸ້ມບ້ານກຸດຜາດ່າງເນາະ. ຕົວນີ້ຈະເປັນຄຸ້ມບ້ານກຸດຜາດ່າງ ເຊິ່ງໝູ່ບ້ານແຫ່ງນີ້ນີ້ຊິບໍ່ມີເສັ້ນທາງເຂົ້າເຖິງ ໂດຍສະເພາະແມ່ນລະດູຝົນນີ້ ລະດູເຮັດນາ ຍາມເພິ່ນເຮັດນາຮຽບຮ້ອຍນີ້ກະຖືວ່າເສັ້ນທາງນີ້ກະຖືກຕັດຂາດເລີຍ ກະມີແຕ່ທ່ານໃດທີ່ຈະເຂົ້າມາບ້ານນີ້ກະຕ້ອງໄດ້ຍ່າງ ຕ້ອງໄດ້ຍ່າງຢ່າງດຽວ ເພາະວ່າມີໄຮ່ນານີ້ຕັນເບິດລະ ບໍ່ມີເສັ້ນທາງເຂົ້າມາທາງເທິງ. ສະບາຍດີທ່ານຜູ້ຊົມ ພົບກັບບ່າວຕຽງຄຳນາກາຍ. ຕອນນີ້ພວກເຮົາກະຕຽມທີ່ຈະຍ່າງໄປບ້ານທາດຄຸ້ມໃນສຸດເລີຍເນາະ ເປັນຄຸ້ມຜາດ່າງ ເຊິ່ງໝູ່ບ້ານນີ້ນີ້ ຖືວ່າທຳມະຊາດນີ້ຍັງສົມບູນແຮງເນາະ ຕາມທີ່ບ່າວຕຽງຄຳເຫັນໃນ EP ກ່ອນ ທີ່ບ່າວຕຽງຄຳຊື້ເຫັດເນາະ ເຫັດປວກ ກໍຖືວ່າພໍຖືກແຮງພີ່ນ້ອງ ຖ້າທຽບໃສ່ຫຼາຍໆບ່ອນ ກໍຖືວ່າຖືກ ຖືກສົມຄວນເລີຍເນາະ. ບ່າວຕຽງຊື້ 2 ໂລ 2 ໂລ ຫຼືປະມານໂລ 8 ຂີດ 9 ຂີດນີ້ແຫຼະ ໂລ 8 ຂີດນີ້ 100,000 ກີບ 100,000 ກີບກໍປະມານ 180 ບາດ ກໍຖືວ່າຖືກແຮງຢູ່ເນາະ. ແຕ່ຕອນນີ້ພວກເຮົາກຳລັງເດີນທາງເຂົ້າໄປຄຸ້ມໃນພີ່ນ້ອງ ເບິ່ງບັນຍາກາດພີ້ ປາດໂທ້ ໄຮ່ນາເພິ່ນ ສຽງໂຕຂຽດເນາະ. ດຽວ ໂດຍອ້າຍ ສະບາຍດີ. ໂອ້ ຖ້າແຕ່ດົນ ຄ່ອຍຍ່າງແທ້ດຽວນີ້. ໂອ້ ໂດຍ ມື້ກີ້ນີ້ໄປເບິ່ງຄວາຍຢູ່. ໂອ້ ຂຶ້ນເທິງພຸ້ນ. ມາກັບທີມງານພີ່ນ້ອງ ໄປ ໄປທາງໃດ? ໂອ້ຍ ເຮັດພະລາດຂ້າງໜ້າໃຫ້ເບິ່ງແດ່. ໂອ້ ລຳບາກອີ່ຫຼີເນາະ. ຈັກລອບໜຶ່ງ ລອບໜຶ່ງ. ໂອ້ຍ ເຮັດຕົກຂ້າງໜ້າໃຫ້ເບິ່ງແດ່. ເອົາ ດຽວເຮົາຍ່າງເຂົ້າໄປໃນໝູ່ບ້ານເພິ່ນກ່ອນເນາະ. ບ້ານເພິ່ນກະຖືວ່າບໍ່ມີເສັ້ນທາງເລີຍແຫຼະພີ່ນ້ອງ ຍາມຝົນນີ້ກະບໍ່ມີເສັ້ນທາງເລີຍ ແຕ່ວ່າຕາມທີ່ເຮົາສັງເກດເບິ່ງນີ້ ເລື່ອງອາຫານການກິນນີ້ຄືຊິບໍ່ອຶດບໍ່ຢາກເນາະ ແລ້ວກະໝູ່ບ້ານນີ້ໜ້າຈະຫາອາຫານແບບບ້ານໆແບບຊີ້ນີ້ໄປຫຼໍ່ລ້ຽງຊີວິດອີກຫຼາຍໆຄົນເລີຍ ຢູ່ໃນເມືອງຍົມມະລາດເນາະ ເພາະວ່າເຂົາເຈົ້າຫາເຫັດ ຫຼືຫາໜໍ່ໄມ້ ຫຼືວ່າຫາໂຕກົບໂຕຂຽດນີ້ ເຂົາເຈົ້າກໍເອົາໄປຂາຍຢູ່ຕະຫຼາດຍົມມະລາດຈົນເບິດເລີຍ. ດຽວເຮົາຍ່າງເຂົ້າໄປເບິ່ງວິຖີຊີວິດຂອງເພິ່ນຢູ່ບ້ານເພິ່ນຈັກໜ້ອຍໜຶ່ງພີ່ນ້ອງ ໄປ. ຕ້ອງໄດ້ຍ່າງເຂົ້າມາເດ້ລະ ເພາະຍາມລະດູນັ້ນນີ້ຕ້ອງໄດ້ຍ່າງ ຍ່າງເຂົ້າມາຢ່າງດຽວ. ໂອ້ ເປັນຕາກ້ານຂຽດຢູ່ເນາະ ຕະແອກ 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 ຕະແອກຢູ່. ຕົກແທ້ເລີຍບາດ ຕົກແທ້. ເຮັດຄອນເທັນບໍ່ນີ້? ໂອ້ ຕົກແທ້ ຕົກແທ້. ເພິ່ນຕັນໄວ້. ມັນກັນໄວ້. ກະຍ່າງເຂົ້າໄປເບິ່ງໃນໝູ່ບ້ານເພິ່ນ. ພື້ນທີ່ຈຸດນີ້ນີ້ກະຊິເວົ້າແລ້ວກະ ມັນຈະເປັນພູເຂົາເນີນໆລົງມາເນາະ. ຄັນຊັ້ນແລ້ວຄັນນາທີ່ເພິ່ນເຮັດຫັ້ນນະ ຈະເປັນຄ້າຍໆກັບຂັ້ນໄດ ຈະເຮັດໄຮ່ນາປະມານ 4 ແມັດ 3 ແມັດ ປະມານນີ້ ໃນການປັບພື້ນທີ່ໃຫ້ມັນຮາບພຽງ ເພື່ອເກັບກັກນ້ຳໃຫ້ໄດ້ດີທີ່ສຸດເນາະ. ຖ້າເຮັດນາໃຫ້ໃຫຍ່ເລີຍນີ້ ມັນກໍຕ້ອງໄດ້ໃຊ້ຕົ້ນທຶນໃນການດຸດບຸກເບີກສູງ. ຄັນຊັ້ນແລ້ວເພິ່ນ ໃນເມື່ອກ່ອນເພິ່ນໄຖຄວາຍ ເພິ່ນກໍເລີຍເຮັດຄັນນາ ຫຼືວ່າໄຮ່ນານ້ອຍໆ ຕາມສະພາບພູມສັນຖານ. ໄປ ດຽວມາເບິ່ງໝູ່ບ້ານເພິ່ນທາງໃນ. ນ້ຳປະປາແລ້ວນີ້ ນ້ຳປະປາຊຸມຊົນ ເຈາະບາດານຂຶ້ນອ່າງ. ໂອ້ ນີ້ກໍຂອງຝຣັ່ງເນາະ ຝຣັ່ງເສດ ຮ່ວມມືກັບຝຣັ່ງ ຝຣັ່ງເສດ ເຫັນບໍ່? ແມ່ນຫຍັງນະ ໄຟຫຍັງ ໄຟແນນຫວາ ໄຟແນນເມັນບໍ? ອ່ານຈັ່ງໃດ? ຣີເຈນ ຝຣັ່ງ ໂຣນ ຝຣັ່ງ ແມ່ນຫຍັງອັນນະ. ໂອ້ ແຕ່ວ່າທີ່ຮູ້ໆກໍຄືເປັນໂຄງການຮ່ວມກັບປະເທດຝຣັ່ງ ປະເທດຝຣັ່ງ ໂປຣເຈັກ ດີ ຫຍັງ DX ໂອ້ຍ ເມື່ອຍນຳເດ້. ອ່ານພາສາບໍ່ແຕກລະພີ່ນ້ອງເອີຍ ຢ່າຊະ ອາຍເພິ່ນ ອ່ານບໍ່ເປັນ ອາຍເພິ່ນ. ໂອ້ ຄຸ້ມໃນ ເຫັດປວກຫຼາຍບໍ່ບ້ານເຈົ້ານີ້? ບໍ່ຫຼາຍ ຫາກຫາບໄປມື້ກີ້ນີ້ສາມຫາບສີ່ຫາບແລ້ວເນາະ. ຫຼາຍແລ້ວ ຜູ້ຄົນເອົາ ຜູ້ເຂົາເຈົ້າຂຶ້ນເອົາຢູ່ພູພຸ້ນເນາະ. ເອີ ຂຶ້ນພູພຸ້ນແຫຼະ. ເອີ ຂຶ້ນເອົາຢູ່ພູພຸ້ນ. ບ້ານຂອງເພິ່ນກັບຈັບຫາກິນ ອັນນີ້ເພິ່ນລ້ຽງແບບປ່ອຍເລີຍເນາະ ງົວນີ້ ກິນຕາມທຳມະຊາດເລີຍ. ຍາມແລງມັນກໍມານອນໃນບ້ານ. ຄັກຢູ່ພີ່ນ້ອງ ຄັກຢູ່ ບັນຍາກາດຄັກຢູ່. ໄຟຟ້າ ກົງເຕີນີ້ໜ້າຈະເປັນກົງເຕີ ຄືຈະເປັນກົງເຕີລຸ້ນເກົ່າລະ ເພາະວ່າຊຸມື້ນີ້ເພິ່ນຈະໃຊ້ກົງເຕີດິຈິຕອນ. ຖ້າຢູ່ໃນເມືອງນີ້ເພິ່ນໃຫ້ປ່ຽນໝົດແລ້ວ. ນີ້ລຸ້ນເກົ່າບໍ່? ຍັງເປັນລຸ້ນເກົ່າຢູ່ ຍັງເປັນແບບມິເຕີວົງແຫວນອັນນີ້. ດຽວນີ້ລຸ້ນໃໝ່ແລ້ວ. ຢູ່ໃນເມືອງເຂົາເຈົ້າໃຊ້ດິຈິຕອນໝົດແລ້ວ. ດິຈິຕອນໝົດແລ້ວ. ຢູ່ເມືອງຫັ້ນຍັງດີຢູ່ ເຂົາກໍປົດອອກເດ້. ອໍ. ເຂົາປົດອອກເລີຍ ເຂົາມາປ່ຽນໃຫ້ ປ່ຽນໃຫ້ໃໝ່ ບໍ່ໄດ້ເສຍເງິນ ບໍ່ໄດ້ເສຍເງິນເລີຍ. ແຕ່ຢູ່ນີ້ປ່ຽນແລ້ວເສຍເງິນບໍ່? ຄັນປ່ຽນນີ້ເສຍເງິນບໍ່? ເສຍແຫຼະ. ເສຍ. ເສຍເບິ່ງງົວເພິ່ນ. ໂອ້ ຕຽມປຸກເຮືອນໄດ້ນີ້ເນາະ. ເສົາຄັກແນ່ລະ. ເຮືອນຊານເພິ່ນກໍຖືວ່າຫຼັງໃຫຍ່ຫຼັງໂຕສົມຄວນ. ຮອດບໍ່ 50 ຫຼັງນີ້ ຢູ່ບ້ານນີ້? ບໍ່ຮູ້ເນາະ ເພິ່ນກໍບໍ່ໄດ້ໄປນັບຫຼັງຄາ ເຮົາກໍໄປຖາມເພິ່ນ ເພິ່ນເລົ່າເຂົ້າເພິ່ນ. ມັນກໍມີແຕ່ຈຸ້ມເຂດນີ້ແຫຼະພີ່ນ້ອງ ແຕ່ວ່າຍັງດີທີ່ຍັງມີໂຄງການທີ່ເຂົາເຈົ້າມາເຮັດນ້ຳປະປາຊຸມຊົນໃຫ້ເນາະ ກໍຖືວ່າເປັນຄວາມໂຊກດີຂອງຊາວບ້ານທີ່ມີໂຄງການນີ້ ໂຄງການດີໆນີ້ເກີດຂຶ້ນເນາະ. ແຕ່ວ່າໝູ່ບ້ານນີ້ເຂົາເຈົ້າຊິຊື້ທໍ່ໄປເອງ ມີນ້ຳຢູ່ຈຸດເຄິ່ງກາງ ແລ້ວກໍເຂົາເຈົ້າກໍຊິຕໍ່ໄປເຮືອນໃຜເຮືອນລາວ ມາຕໍ່ອີກ. ກໍດີຄືກັນເນາະ ທີ່ວ່າມີອ່າງນ້ຳແບບຊີ້ແລ້ວ ແລ້ວກໍແລ້ວເນາະ. ນີ້ບັນຍາກາດ. ເຮືອນໃຜເຈົ້າອະ? ເຮືອນອ້າຍເຂີຍ. ເຮືອນອ້າຍເຂີຍ. ຕັ້ງເຮືອນຢູ່ນີ້ຫວາ? ເອີ. ຢູ່ຈັກຄົນອັນນີ້? ສອງຄົນ ສີ່ຄົນ ລູກລາວ. ລູກລາວສອງ. ເອີ ປ້າ ຄືວ່າເຄີຍມາຫວາ ເຮືອນຫຼັງນີ້ຫວາ? ຄືເຄີຍມາເທື່ອໜຶ່ງ ຊິມາມອບເຄື່ອງບໍ່ ອີ່ຫຍັງຫວາ? ບໍ່ຈື່ຈັກແມ່ນເຮືອນຫຼັງໃດ. ລາວໄປໃສມື້ນີ້? ໄປຕະຫຼາດ. ໄປຂາຍເຫັດບໍ? ເອີ ໄປຂາຍເຫັດ. ເອີ ເອົ້າ ບໍ່ແມ່ນຜູ້ອັນຫາບເຫັດໄປມື້ກີ້ນີ້ບໍ? ກັບເມຍຫັ້ນບໍ? ແມ່ນລະ. ໂອ້ ເຮົາຊື້ເຫັດຊ່ອຍເພິ່ນເດ້. ເອີ ຢ້ານແມ່ນຊັ້ນນະ. ເອີ ເພິ່ນສອນກັບລູກເພິ່ນໄປເດ້ ກັບເມຍ. ເອີ ເຮືອນເພິ່ນ ບັນຍາກາດດີພີ້. ເຮືອນທາງພີ້ກຳລັງບັກໃຫຍ່ເລີຍ ແຕ່ວ່າງົວຄວາຍເຂົາເຈົ້າຫຼາຍ ງົວຄວາຍເພິ່ນຫຼາຍແຮງ. ພີ້ ໂອ້ ພີ້ນະ ຄວາຍນະພີ່ນ້ອງພີ້. ໂອ້ໂຫ ຄວາຍ ຄວາຍ. ໂອ້ ຄັນສ່ຳນີ້ມັນກໍເສດຖີແລ້ວ ອັນນີ້ນະ ແມ່ນບໍ່ ບໍ່ຈ້ອຍ? ເສດຖີແລ້ວໄດ໋ນີ້ເລີຍ. ຖືວ່າມີຄວາຍໄວ້ຢູ່ກ້ອງຕະລ່າງນີ້ ຢາກວ່າເງິນຝາກທະນາຄານຫັ້ນແຫຼ້ວນີ້ຮະ ເນາະ. ຈັດວ່າເສດຖີບ້ານນອກເລີຍ ຖ້າເຈົ້າດຽວນີ້. ຖ້າເຈົ້າຂອງເພິ່ນເປັນເຈົ້າດຽວນີ້ ເສດຖີບ້ານນອກເລີຍ. ເບິ່ງ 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 ປາດໂທ້ ຈັກໂຕນີ້ ເບິ່ງ 10 ກວ່າພຸ້ນບໍ? ເຂົາແຫຼມຄັກເນາະ. ໂຕໜຶ່ງນີ້ບໍ່ແມ່ນຮອດ 20 ປາຍລ້ານພຸ້ນນະ. ໂອ້ຍ ຫ້າຫົກໝື່ນເຮີ້ຍ. ຄວາຍນີ້ຂັ້ນຕ່ຳແມ່ນໂຕຫ້າຫົກໝື່ນແລ້ວ. ສັງເກດໄໝ ບໍ່ເຊື່ອເຮົາ ຄວາຍບໍ່ມີແຂ້ວທາງເທິງເດ້ ມັນມີແຕ່ແຂ້ວທາງລຸ່ມ. ແມ່ນໆໆ ຍັງວ່າເນາະ ແຕ່ມັນກັດຫຍ້າໄດ້ດີຂະໜາດເນາະ. ບໍ່ສ່ຳມັນກໍກັດຄົນແຫຼະເນາະ ຄັນມັນມີແຂ້ວ. ໂອ້ ແມ່ນໆໆ ລອງເອົາໄປແຂ້ວເບິ່ງ. ແມ່ນບໍ່? ແມ່ນແທ້ບໍ່? ເອົ້າ ກໍບໍ່ມີແຂ້ວທາງເທິງ. ຄວາຍບໍ່ມີແຂ້ວທາງເທິງຫວາ? ເອີ ປໍ ເບິ່ງໂຕນ້ອຍພຸ້ນນະ. ໂອ້ ໂຢ ບໍ່ຕ້ອງອອກມາ ບໍ່ຕ້ອງອອກມາ ຢູ່ໃນຫັ້ນແຫຼະ. ເຈົ້າດຽວນີ້ຖືວ່າໄດ້ລົດເກົາຫຼີ ລົດຮຸນໄດນີ້ບໍ່ໄດ້ຍາກສຸດເລີຍ. ເຈົ້າດຽວເລີຍ. ໜ້າຈະເຈົ້າດຽວແລ້ວ ຈັ່ງມາຈຸ້ມຢູ່ແນວດຽວນີ້. ປ້າ ຫົວສຸລຸບສັບລາບເລີຍ. ມັດເລີຍເນາະ. ມັນກໍມີແຕ່ໄປກິນຢູ່ຕາມທົ່ງນາເນາະ ແລ້ວມັນກໍເຂົ້າມາ ມັນກໍໄປກິນຢູ່ຕາມທົ່ງນາ ມັນກໍເຂົ້າມາ. ເອີ ຄົນກັບຄວາຍຫຼິ້ນນຳກັນເລີຍ ສະບາຍ. ລູກຫຼານນ້ອງນ້ອຍເພິ່ນບໍ່ໄດ້ຢ້ານຄວາຍເນາະ. ໂອ້ ເຂົາຂີ່ຫຼັງ ຈ້າງເຂົາຂີ່ຫຼັງຄວາຍໄດ້ບໍ່ເຮີ້ຍ? ປາດ ໂຕພຸ້ນນະ ເຮັດຫົວສຸລຸບສັບລາບອອກມາ. ໂອ້ຍ ເບິ່ງແມ. ຈ່າຝູງມັນລຸກ ມັນມີບັນຫາໂລດເດ້. ຜູ້ນີ້ບໍ? ໂອ້ ແຕກອຶດເລີຍເນາະ. ມັນຈຸ້ມຈ່າຝູງມັນຢູ່. ໂອ້ ຖືວ່າຫຼາຍ ຫຼາຍແຮງອີ່ຫຼີ. ເອີ ໝົດ ແອດ ເອົາ ໂອ້ຍ ແອດ ເອົາ. ເອີ ທຳມະດາ ທຳມະດາບໍ່ເຈົ້າ? ເຈົ້າວ່າມັນທຳມະດາບໍ່? ເຈົ້າວ່າຂໍເສັ້ນທາງຢ່າງດຽວ ເຈົ້າ. ດຽວ ເຮັດຫຍັງນີ້? ໂອ້ຍ ບໍ່ກ້າສ່ຽງໄຕ່ກັບຄືນເລີຍ. ໂອ້ ບໍ່ກ້າເດ້. ໄອ້ໂຕນັ້ນມັນນ້ອຍ ຄັນໂຕນັ້ນມັນນ້ອຍ. ໂຕນັ້ນມັນອອກມາແຕ່ພຸ້ນໄດ້ຢູ່. ເອົາໄດ້ອີ່ຫຼັງແລງນີ້ໄດ້ຢູ່. ໂຕນັ້ນມັນບໍ່ໄດ້ນີ້. ໂຕນີ້ບໍ່ໄດ້ ໂຕນີ້ມັນຂຸມ. ເອົາ ຂາກັບພີ່ນ້ອງ ເກີດເຫດໄມ່ຄາດຄິດ. ເອີຍ ຈັ່ງໃດບັດນີ້? ເອົາ ຕິດຕໍ່ໄປປະແຫຼະ ໄປປະ ລຽບຮ້ອຍ ຍັງແຕ່ສົ່ງ. ມາເດີ ແລ້ວຊາດແລ້ວ. ມັນຕ້ອງໄດ້ຍົກ. ມາ ດຽວຍົກຂຶ້ນ. ມັນລຳບາກສ່ຳນີ້ເນາະ. ໂອ້ ກວ່ານີ້ກໍມີ ກວ່ານີ້ອີກເດ້. ໄທບ້ານເພິ່ນແຮງກະເຈັກເນາະ. ເພິ່ນ ເຮົາຍັງສ່ຳນີ້. ເອົາ ໄປ ໄດ້ເຫັນຫຼາຍບຸງຫຼາຍບ່ອນເນາະ. ຊີ້ວ່າຊີວິດຍົກຫາງມັນໄຫວບໍ່ຜູ້ດຽວ. ໂອ້ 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 ມື່ນເດ້. ມັນບໍ່ໄດ້ອີກຫຼັງເລີຍ. ປັດເກີບ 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 ເຮົາຄິດແລ້ວວ່າລົງນີ້ ເອິກມັນຖູພຸ້ນນະ ໃນບ້ານຢູ່ເພິ່ນບໍ່ໄດ້. ເຮັດອີ່ຫຼີໄດ໋ບາດນີ້. ເອົາດີບໍ່? ເອີ ລະວັງພະລາດເອງເດີ ລະວັງພະລາດຄົນພ້ອມໄດ໋. ຈັ່ງ ມາຮອດນີ້ບາດນີ້ລະ ຄ່ອຍດຽວ ບໍ່ບືນ ບໍ່ບືນ ມາ. ໜຶ່ງ ດຽວເຮີ້ຍ ຂຶ້ນກ່ອນເດີ ເອົາຂຶ້ນກ່ອນ ອຶບ ໜຶ່ງ ສອງ ໂອ້ ເອົາບໍ່ ສະຕາດບໍ່? ສະຕາດເລີຍບາດນີ້. ຄ່ອຍໆເດີ. ດຽວລອບເຮົາລະພີ່ນ້ອງເອີຍ ບາດນີ້ຖອດເສື້ອໃສ່ເລີຍ. ໂອ້ ຖອດເສື້ອໃສ່ເລີຍນະ. ຕາຍ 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 ຕາຍບາດນີ້ ນີ້ຝົນຍັງບໍ່ຕົກໜັກກວ່ານີ້ ກໍຕັ້ງນີ້ແຮງລຳບາກກວ່ານີ້. ຖອດເສື້ອໃສ່ກ່ອນ ຂະໜາດນີ້. ເດີ ເຮົາຊິຄ່ອຍລົງມານີ້. ບໍ່ຕ້ອງເລັ່ງມັນ ບໍ່ເລັ່ງ ມາຮອດນີ້ບໍ່ເລັ່ງເລີຍ. ຂ້ອຍຜິດພາດເມື່ອກີ້ມາເລັ່ງຢູ່ນີ້ເດ້. ຍ້ອນວ່າຢາກໃຫ້ມັນຫວິດ. ໂອ້ຍ ນອນເປັນຫ່ວງເຫັດປວກເຮົາເດ້ ຢ້ານເຫັດປວກ. ເອົາທາງນີ້ບໍ່? ໄປທາງນີ້ແລ້ວ. ແມ່ນໆໆ ທາງນີ້ຊິງ່າຍກວ່າ. ເວີຍ ຄ່ອຍໆ ໄດ້ເວີຍ ໄດ້ແລ້ວ ເຮົາພິງທາງນີ້ ນີ້ຊິສ່ຽວເດ້ ຂ້ອຍບໍ່ຍອມລົງ. ໂອ້ ຂາອອກກໍລຳບາກເນາະ. ຍາກກວ່າ ກໍຈ່ອຍລົງພີ້ແຫຼະ ສູງຂຶ້ນ. ທີ່ຈິງເຮົາບໍ່ຕ້ອງລົງຫ້ອງ ລົງພຸ້ນ ເຫັນບໍ່? ໄປທາງພຸ້ນ ຕາມທົ່ງນາເລີຍນະ. ມາງ່າຍກວ່າເນາະ. ໂອ້ ຫວ່າງນີ້ຫັ້ນ ເຮົາຕ້ອງມາພີ້ ເຮົາຕ້ອງມາພີ້. ໂອ້ ໂອ້ ບໍ່ໄດ້ຄືດຽວ ບໍ່ໄດ້ ໄປທາງໃດບໍ່ໄດ້ເລີຍ ບໍ່ໄດ້ຈັກທາງ. ເພື່ອຊິໄດ້ໃຫ້ທ່ານຜູ້ຊົມໄປເຫັນແຕ່ລະມຸມແຕ່ລະບ່ອນເນາະ ບໍ່ທຳມະດາ. ເອົາ ເອົາ ເອົາ. ບໍ່ໄດ້ເດີ ອົງນີ້ເດີ ຄັນໄດ້ໄປລະໄປໂລດ ບໍ່ເບິ່ງ. ໄປພີ່ນ້ອງ ບາດນີ້ ໂຫ ນັ້ນລະຕອນລົດເຮົາລົ້ມຢູ່ຫັ້ນນະ ເຮົາຕ້ອງໄດ້ຊ່ອຍຕົວເອງກ່ອນ ເພິ່ນໄປຖ້າທາງອື່ນ. ໂອ້ ປາໂຕ ບໍ່ທຳມະດາ ບໍ່ທຳມະດາ ບ່ອນຍາກໆຕ້ອງໄດ້ຖ້າກັນກ່ອນ. ເບິ່ງນີ້ພີ່ນ້ອງ ເປັນຫ່ວງນຳເຫັດປວກແດ່ກໍພໍແຮງເນາະ ນີ້ ເປັນຫ່ວງນຳເຫັດແດ່ ຈັກອີ່ຫຍັງຕໍ່ອີ່ຫຍັງກໍເລີຍຈູງຂ້າມເນາະ. ເອົາ ກະຜ່ານອອກມາໄດ້ລະ ດຽວເຮົາພຸ້ນລະ ໄປເຈີກັນຢູ່ບ້ານທາດໂຕນອກພຸ້ນບາດນີ້. ເບິ່ງນຳກັນ ວິຖີຊີວິດທາງນັ້ນພີ່ນ້ອງເອີຍ. ເປັນນ້ອງສາວເພິ່ນ ແມ່ນບໍ່ ຫຼືວ່າມາ ແຕ່ວ່າເຂົາເຈົ້າຍັງນ້ອຍຕິບໍ ເຂົາເຈົ້າຫຼິ້ນແມ່ຫົວປາຄໍ່ຢູ່ຕອນນັ້ນ. ໂອ້ ພີ່ນ້ອງ ເດີນທາງມາພໍດີມາເຈີນ້ອງໆສອງຄົນທີ່ເພິ່ນອອກມາ ເພິ່ນອອກມາໜ້ອຍ ເພິ່ນມາແຕ່ໃສກໍ ພວກນ້ອງມາແຕ່ໃສກໍເມື່ອກີ້ນີ້? ມາແຕ່ຊື້ໝີ່. ມາຊື້ໝີ່ ຊິກິນໝີ່ ແຕ່ແກງເຫັດນີ້ບໍ່ຢາກແລ້ວເນາະ. ໂອ້ ແກງບໍ່ເປັນນ້ອງເພິ່ນນະ. ໂອ້ ຊື່ແນວເລີຍກໍລະ? ຊື່ຕິງ. ຕິງ ໄອ້ຕຽງ. ຕິງຫຼືຕຽງ? ຕຽງ ພີ້ຕຽງອະ ພີ້ຕຽງອະ. ນ້ອງຕິງ ນ້ອງນັ້ນເດ ນ້ອງຊື່ຫຍັງ? ຕູ້ ຕູ້ບໍ? ເພັດ. ເພັນ. ເພັດ. ເພັດ. ໂອ້ ກໍດຽວອັນຕິງຕູ້ຊັ້ນລະ. ຕິງ. ເພັງ ນ້ອງເພັງ ນ້ອງເພັງ. ໂອ້ ເຈົ້າເຮົາບໍ່ໄດ້ກ່ຽວເລີຍ ເຈົ້າເຮົາບໍ່ໄດ້ຂ້ອງໝູ່ເລີຍເນາະ. ພວກເຈົ້າຢູ່ບ້ານນີ້ບໍ? ແມ່ນ. ເຮືອນຜູ້ໃດ? ເຮືອນເຈົ້າບໍ? ເຮືອນເຈົ້າຫຼືເຮືອນແມ່? ເຮືອນແມ່. ເອົາ ນ້ອງຢູ່ນີ້ແຕ່ດົນນະ ບໍ່ໄດ້ໄປທາງອື່ນບໍ? ໄປ ຫາກໍມາແຕ່ວຽກ. ມາແຕ່ວຽກ. ໄປວຽກຈັກເດືອນຈັກປີ? ຈັກສັດຕະວັດ. ບໍ່ຮອດເດືອນຊ້ຳນະ ໄປປາກຊັນ. ໂອ້ ໄປປາກຊັນ. ໂອ້ ໄກເຕີບເລີຍປາກຊັນ. ໂອ້ ເຈົ້າເຫັນກຸຫຼາບປາກຊັນບໍ່? ປາກຊັນກັບປາກຊ່ອງໃກ້ໆກັນເລີຍເນາະ. ເຮີ້ຍ ຄົນລະທີ່. ເອີ ແຕ່ມັນຊື່ຄ້າຍກັນຄືເນາະ. ປາກຊັນໄປທາງວຽງພຸ້ນ. ແມ່ ແມ່ຍັງຮູ້ ແມ່ນບໍ່ ແມ່ບໍ່? ແມ່ນ. ແກງບໍ່ເຫັດນີ້. ແກງເຫັດ ແກງນະເຈົ້ານະ ເຈົ້າຢາກເຈົ້າແກງນະ. ໂອ້ ຢາກກິນສີມືລູກສາວເຈົ້າ ລູກສາວເຈົ້າເພາະວ່າ ໃຫ້ຜູ້ສາວໄດ້ແກງເດ້. ອັນແລະຍັງວ່າຢາກໃຫ້ຜູ້ສາວນີ້ລະເບີແກງ. ແອມໄດ໋. ບໍ່ແອມກໍກິນ. ເພິ່ນເວົ້າຫຍັງກໍມື້ກີ້ນີ້. ຈັກແລ້ວ ບໍ່ເຫັດບໍ່? ບໍ່ແຊບ. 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 ໂອ້ ໃສ່ເກືອແປ້ງນົວຫຼາຍໆ. ອັນວ່າເລື່ອງ ໜ້າຊິແຊບ. ວ່າເລື່ອງແຊບມັນຂຶ້ນກັບຄົນ. ຢ່າປະແປ້ງນົວນະ ຖາມອ້າຍໂລດ. ສະໂລແກນຂອງອ້າຍຢູ່ເດ້ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ເຄີຍເຫັນອັນອ້າຍຜ່ານໄປຜ່ານມາຢູ່ບໍ່? ນັ້ນລະ ນ້ອງຕິງ. ເຄີຍເຫັນອ້າຍຜ່ານມາຢູ່ບໍ່? ສະແດງວ່າເຄີຍເຫັນອ້າຍຊິເນາະ. 2 ປີທີ່ແລ້ວ. ບໍ່ຮູ້ແລ້ວ ເຮົາກໍບໍ່ຈື່. ບໍ່ທັນລະລົງເຮີ້ຍ. ອັນນີ້ນ້ອງຊາຍເພິ່ນຍັງຈື່ ເຂົາເຈົ້າເຮັດອີ່ຫຍັງ ເຮັດອັນບັ້ງກະໂພະຫຼິ້ນຢູ່ນີ້. ເອີ ຂ້ອຍມານີ້ວ່າ ບໍ່ຮູ້ ຢ້ານເຮົາບໍ່ໄດ້ຢູ່ເຮືອນຕິ. ບໍ່ຢູ່ ບໍ່ເຫັນ. ຈື່ບໍ່ສະອາຍນີ້ ຈື່ບໍ່? ເອີ ຈື່ລາວບໍ່? ຈື່ບໍ່? ຈື່ຈັ່ງໃດ? ທຸຍ ມາແຕ່ສະຫວັນນະເຂດ ບອກເພິ່ນຈື່. ບໍ່ແລ້ວ ເຄີຍເຫັນຕາມໂຊຊຽວຢູ່ບໍ່? ລາງເທື່ອອ້າຍ ລາວເປັນ ຟັງອ້າຍວ່າເດີ ລາວເປັນຄົນເຈົ້າຊູ້ທີ່ສຸດໃນສະຫວັນນະເຂດຫັ້ນນະ ເຈົ້າຮູ້ບໍ່? ລູກບໍ່ຫຼໍ່ພໍ່ບໍ່ລວຍ. ລູກບໍ່ຫຼໍ່ອາໄສພໍ່ເປັນໝໍຜີ ອາໄສຕວຍນ້ຳມັນພາຍ. ໄດ້ຢູ່ ປະມານນັ້ນ. ມື້ກ່ອນຊິມານີ້ກໍໄປປ້າຍເອົາມາແລ້ວ. ໂອ້ ຈັກປີລະ ນ້ອງຕິງຈັກປີລະລູກ? ຈັກປີລະ? 17 ແລ້ວຕິ. 17 ຮອດລະບໍ່? ເບິ່ງໜ້າຕາຄື 15 ນີ້. 2019. 2019. ໄລ່ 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 ໄລ່. ໂອ້ຍ 16 ປີ. ຜູ້ນັ້ນໄດ້ຊື່ໄດ້ລະ ຜູ້ນັ້ນນະ ຊື່ເພັດເພິ່ນວ່າ. ເຈົ້າຄືປິ່ນຂ້າງໃສ່ອ້າຍບັດນີ້? ປີ້ງປາ ປີ້ງປາ. ຫັນໜ້າມາເວົ້າກັນຊື່ໆດູ. ເອີນາ ລາວອາຍ. ລາວອາຍ. ຄັນວ່າມີຫຍັງແໜ້ນອົກແໜ້ນໃຈກະແກ້ເສື້ອມາຄຸຍກັນ. ໂອ້ ເອົາແນວນັ້ນເລີຍ. ເວົ້າແໜ້ນ ແໜ້ນ ມັນແໜ້ນ. ໂອ້ຍ ຕາຍແລ້ວ. ດຽວ ດຽວ ດຽວ. ອະນຸບານອັນນີ້ກໍຍັງເອົາມາ ຕັດອອກເດີ ຕັດອອກເດີ. ບໍ່ ບໍ່ໄດ້ ບໍ່ເອົາເລີຍ ເອົາເລີຍເດ້. ເຮົາເປັນຜູ້ສາວເຮົາໄລ່ເງິນ. ນ້ອງເພັດ ນ້ອງເພັດ ນີ້ ອ້າຍຜູ້ນັ້ນຍັງໂສດ ເຫັນບໍ່? ຜູ້ເບື້ອງໃດ? ຮະ ເບື້ອງໃດ? ເຫັນ. ເຫັນບໍ່? ເຈົ້າເຊື່ອບໍ່ວ່າລາວຍັງໂສດ? ບໍ່. ໜ້າຕາບໍ່ໃຫ້ແລ້ວ ສາວເອີຍ. ບໍ່ຜ່ານ ບໍ່ຜ່ານ ບໍ່ຜ່ານແລ້ວ. ບໍ່ຜ່ານ. ເອີ ໃຜບໍ່ຜ່ານ? ເຮົານີ້ແມ່ນບໍ່? ເວົ້າຫຍອກນ້ອງ. ເອີ ເອົາບັນຍາກາດໃຫ້ເບິ່ງຊື່ໆ. ປະນາ ເມືອໄດ້ບໍ່ນີ້? ໄດ້ ກັບກໍໄດ້ບໍ່ນີ້ເດີ. ອ້າຍຊື່ຕຽງເດີ. ໂດຍ. ອ້າຍອັນນີ້ຊື່ຕ້ອຍ. ເອີ ເຮົາເຫັນຢູ່ ອ້າຍໄລຟ໌ສົດນະ. ອ້າວ ເວົ້າຊື່ຈັ່ງຮູ້. ໄລຟ໌ສົດຢູ່ໃສ? ເຫັນເບິດຢູ່ໃສກະ ເຫັນອ້າຍໄປເບິດຢູ່ໃສກະ. ບັດສຸດທ້າຍລາວເຫັນເບິດແລ້ວບາດນີ້. ຕົວະບໍ່ໄດ້ແລ້ວເນາະ ບັດນີ້ເນາະ. ຄົນຊື່ນົວ ອ້າຍກະໄປຖ່າຍແລ້ວຫວາ? ແມ່ນ. ເອີ ຮູ້ດຽວຢູ່ຈຸນະ. ເອີ ຮູ້ດຽວຢູ່. ໂອ້ ຕາຍ ເອົາ ສະໄປກ່ອນເດີຊັ້ນ. ຄົນຮູ້ຈັກຫຼາຍ ຫຼາຍເທື່ອຈັ່ງມາຫຼິ້ນນຳນ້ອງເນາະ. ໂດຍ. ເອົາໄວ້ໂອກາດໜ້າ ມາເທື່ອໜ້າແກງເຫັດໃຫ້ເປັນເດີ. ແລ້ວຮຽນແກງເຫັດປວກໃຫ້ອ້າຍກິນເດີ. ໂດຍ. ອອກຫຼາຍບໍ່ເຫັດປວກຢູ່ບ້ານເຈົ້າ? ຫຼາຍ ເຂົາເຈົ້າດອກໄດ້ ແຕ່ເຮົາ ນ້ອງບໍ່ເຄີຍໄປຫາ. ເອີ ກິນກໍບໍ່ກິນອີກແມ່ນບໍ່? ກິນ. ເດ້ ຂອງນ້ອງໄປຫາ. ອ່ະເດ້ ເອົາມາເບິ່ງດູຫາ ມາເບິ່ງດູ ບ້ານເຮົາ ມາເບິ່ງດູ ແມ່ນໃຜໄປຫາ? ເດ້ ເອີຍ ຍັງບໍ່ຕົວະ. ເອີຍ ເພິ່ນເວົ້າບໍ່ ໂອ້ ໂຕຢາກ ສົມພໍຫັ້ນແລ້ວ ເພິ່ນຈະບໍ່ແກງເຫັດເຮົາ ມັນຂີ້ຮ້າຍ. ເຮົາເຮັດບໍ່ ເຮັດບໍ່ເປັນ. ໂອ້ຍ ໜ້າຜູ້ສາວເລີຍ ມັນຂີ້ຮ້າຍສົມພໍແລ້ວ ເພິ່ນຈັ່ງບໍ່ແກງເຫັດເຮົາ. ບໍ່ແກງກໍບໍ່ແກງຊະຊັ້ນນະ. ໂອ້ຍ ເອີ ລູກສາວແຫຼະ ນັ່ງເບິ່ງກ່ອນ. ມາເບິ່ງທາງພີ້ດູ ກຳລັງແຕ່ ໂອ້ ຊິແກງແມ່ນບໍ່ນີ້? ແມ່ນ. ໂອ້ ໜຶ້ງເຂົ້າ ວ່າສ່ຳນີ້ກໍພໍກິນແລ້ວນີ້ເນາະ. ຈັກຄົນກໍຢູ່ເຮືອນນີ້? ສາມ. ສາມຄົນ. ສີ່ໃສ່ຜູ້ນ້ອຍຫັ້ນ. ສີ່ ອໍ ມີຜູ້ນ້ອຍອີກ. ຜົວເດ້ຊະ? ບໍ່ມີ. ເອົາ ຜົວບໍ່ມີ. ປະແລ້ວ. ປະແລ້ວ. ເປັນຫຍັງຈະປະ? ມັນບໍ່ດີ ປະຫາໃໝ່. ຫາໃໝ່ນະ. ປະ ເອົາໄວ້ເຮັດຫຍັງ? ໄປ ເອົາໄວ້ເຮັດມູນ. ຜົວພຸ້ນແຫຼະຢາກປະເຮົາ. ຜົວຢາກປະເຮົາ. ເຮົາຊິບໍ່ຢາກປະດອກ. ເຮົາໄດ້ລູກຮອດສອງຄົນແລ້ວ ເຮົາເລີ່ມຂີ້ຮ້າຍແລ້ວ. ເອີ ແນວມັນ ເນາະ. ໂອ້ ລູກສາວ ລູກສາວນີ້ແຫຼະອອກແລ້ວເນາະ. ຄືໃຫ້ລູກອອກຊັ້ນນະ? ອອກຫຍັງ? ໂຮງຮຽນນະ. ໂອ້ຍ ບໍ່ຮູ້ນຳເຂົາ ຂ້ອຍຢາກອອກ. ໃຈເຂົາເນາະ. ອັນນີ້ເນາະ. ເຮົາກໍຫ້າມໃຈເຂົາບໍ່ໄດ້ເນາະ. ຢູ່ບ້ານເຮົາເຮັດນາບໍ່? ເຮັດ ນາ ເຮັດ ແຕ່ວ່າເຮັດບໍ່ຫຼາຍ. ກໍກຸ້ມກິນຢູ່ວ່າເຂົ້ານະ? ເອີ ກໍກຸ້ມ ຈຸຢູ່ບໍ່? ຈຸຍາມຝົນຢູ່ເນາະ. ຈຸຍາມກ່ຽວເຂົ້າຢູ່ເນາະ. ຈຸຢູ່. ອາຫານການກິນກໍຊິເປັນຊີ້ເດີພີ່ນ້ອງ ເພິ່ນກໍໄປຊອກຫາຕາມທຳມະຊາດນີ້ເນາະ. ໂອ້ຍ ໃຫ້ລູກສາວມາບອກລູກສາວແກ່ກ່ອນນະ ບອກຄົນຄວັດບໍ່ຫຍັງ. ບໍ່ເຄີຍແກງ ເດີ ບໍ່ເຄີຍແກງ. ນ້ອງຕິງ ມາແກງເດີ ໃຫ້ແມ່ບອກ. ເອົາ ອາຫານກະແບບຊີ້ເລີຍພີ່ນ້ອງເອີຍ ຕາມທຳມະຊາດ. ເປັນຕາແຊບໂຕໃດນີ້ ດອກຈຸ້ມໆໂຕນີ້ນີ້. ວ້າ ເຫັດປວກອອກຫຼາຍແຮງຂະໜາດເລີຍ. ອອກຫຼາຍໃນປີນີ້. ເຫັດປວກຖືວ່າຫຼາຍ ສຸດຍອດ. ບໍ່ໄດ້ໃສ່ຜັກ ໃສ່ບໍ່? ໃສ່ ແຕ່ວ່າຍັງບໍ່ທັນໄປເອົາ. ໂອເຄ ໂອເຄ ໜຶ້ງເຂົ້າສຸກກ່ອນ. ເອົາ ສາມຄົນນີ້ລອງເດົາເບິ່ງນີ້ ຜູ້ໃດມີເມຍແລ້ວນະ? ຮະ? ເບິ່ງດູ ເບິ່ງໜ້າເບິ່ງດູ ເບິ່ງໜ້າ. ມີໝົດແລ້ວ. ມີໝົດແລ້ວ. ບໍ່ວ່າ ຄິດຜິດແລ້ວ. ນ້ອງເບິ່ງແນວໃດຈັ່ງຮູ້ວ່າມີເມຍ ບໍ່ມີເມຍ? ເບິ່ງຕາດຽວກໍ ເບິ່ງແນວໃດຈັ່ງຮູ້? ເບິ່ງຕາດຽວກໍຮູ້. ໂອ້ ຂະຍິບຕາແນວນີ້ກໍຮູ້ແລ້ວ. ຫຼັບຕາໜຶ່ງບໍ່? ເມຍອ້າຍບໍ່ໄດ້ເອົາມານະ ປະຢູ່ເຮືອນຕິ. ໂອ້ ເມຍປະຢູ່ເຮືອນ. ປະຢູ່ເຮືອນ. ສາມຄົນນີ້ແມ່ນຜູ້ໃດມີເມຍກ່ອນໝູ່ນີ້? ຜູ້ເຖົ້າກ່ອນໝູ່ຫັ້ນແຫຼະ. ເອົາໃຫ້ຖືກເລີຍ. ອ້າຍຍັງນ້ອຍກວ່າໝູ່. ໂອ້ ພາເຮົາເສຍຄົນແລ້ວອັນນັ້ນນີ້. ພໍ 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 ພໍ. ອັນຕະລາຍ ອັນຕະລາຍລະ ອັນຕະລາຍລະ ອັນຕະລາຍ ອັນຕະລາຍລະ. ໂອ້ຍ ເຈົ້າເຫັນຊະບໍ່ ຄລິບອັນອ້າຍຖ່າຍກັບເມຍອ້າຍ? ເຫັນ ບໍ່ເຫັນ ບໍ່ເຫັນ. ອ້າຍໂພສຮູບຄູ່ກັບເມຍອ້າຍກໍເຫັນ. ໂອ້ ໂພສຕະຫຼອດເນາະ. ໂພສຢູ່ໃສ? ອ້າຍໂພສຢູ່ໃສ? ຮະ? ໃນເຟສແຫຼະ. ເອົ້າ ເຟສສ່ວນໂຕຫາ? ບໍ່ມີ. ອ້າຍນີ້ບໍ່ເຄີຍຖ່າຍເມຍລົງຈັກເທື່ອ. ສະແດງວ່ານ້ອງເພິ່ນຕິດຕາມເຮົາອີ່ຫຼີ. ເອີ ນ້ອງເພິ່ນຕິດຕາມເຮົາອີ່ຫຼີ. ບໍ່ ນ້ອງລາວຢາກເວົ້າຢູ່ກັນ. ເວົ້າຫຍັງເວົ້າໃຫ້ສຸດແດ່. ບໍ່ຖ່າຍແລ້ວ ເຮົາບໍ່ຖ່າຍແລ້ວ. ມັນຄາໃຈ. ເວົ້າໂລດ ເວົ້າໂລດ ເຮົາບໍ່ຖ່າຍ. ເຮົາບໍ່ໄປເວົ້າຕໍ່ແລ້ວນະ. ພໍ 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 ພໍ. ຫຍອກນ້ອງເພິ່ນຊື່ໆເດີ. ຫຍອກ ຫຍອກ ຊິຕາຍນຳເດັກນ້ອຍບໍ່? ຊິຕາຍນຳເດັກນ້ອຍ. ຫຍອກ ຕາຍນຳເດັກນ້ອຍຫຍອກ. ອ້າຍ ບັດເຕີມເງິນນ້ອງໝົດແລ້ວ ຈຳເປັນແລ້ວເນາະ. ມື້ໜ້ານ້ອງບໍ່ໃຫ້ຖ່າຍເດ້. ເອີ ຈົບ. ແນວນັ້ນແຫຼະ. ບໍ່ ຖ່າຍກໍໄດ້. ເທື່ອໜ້ານ້ອງຊິເຮັດ ນ້ອງຊິຝຶກເຮັດກິນກ່ອນ. ມາເທື່ອໜ້ານ້ອງຊິເຮັດກິນໃຫ້ກິນ ແມ່ນບໍ່? ໄດ້ຫຼາຍກໍຕຳບັກຫຸ່ງກໍໄດ້ຫຼາຍ. ເອີ ຕຳບັກຫຸ່ງທອດໄຂ່ກໍໄດ້ແລ້ວເນາະ. ນ້ອງເພັດນີ້ໃຫຍ່ມານີ້ມີແວວງາມເດ້ ນ້ອງເພັດນະ. ຕອນນີ້ບໍ່ງາມບໍ່ເຮີ້ຍ? ຕອນນີ້ກໍງາມ. ຕອນຍັງນ້ອຍກໍມີແວວແລ້ວ ມີແວວ. ຍິ້ມເບິ່ງດູຫັ້ນລະ. ເອີ ເຫັນບໍ່? ນ້ອງເປັນຕາແພງ. ອີຊ່າງມື້ກີ້ນີ້ລາວເຮັດຫຍັງ? ຮະ? ລາວເຮັດແນວນີ້. ເອົາແລ້ວ FC ກໍເບິ່ງເຕັມເດ້ນີ້ເດ້. ມິນິຮາດເພິ່ນວ່າ. ເອີ ແມ່ນບໍ່? ມິນິຮາດ. ນີ້ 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 ຢ່າໄປຍົກທີ່ພີ່ນ້ອງເອີຍ FC ຕົກໃຈເດ້. ເຂົາເຈົ້າເຄີຍຫຍອກກັນຕິແມ່ນບໍ່? ແມ່ນ. ໝູ່ກັນ. ໝູ່ດຽວ. ນ້ອງອັນໝູ່ເຮົາ. ຄຳວ່າໝູ່ດຽວແລ້ວແມ່ນຄົນຄຳມ່ວນ. ເອີ ໝູ່ດຽວເດ້. ນ້ອງເຄີຍເຫັນໝາແລ່ນແຂ້ງດຽວບໍ່? ເຄີຍບໍ່? ເຄີຍເຫັນບໍ່ໝາແລ່ນແຂ້ງດຽວ? ບໍ່. ວ້າ ໄທຄຳມ່ວນບໍ່ເຄີຍເຫັນໝາແລ່ນແຂ້ງດຽວ. ໝາແລ່ນແຂ້ງດຽວ. ໝາມາແລ່ນແຂ້ງດຽວອີ່ຫຼີໃດ໋.